ມີຄອມເມັນໜຶ່ງເນາະ ເພິ່ນຖາມເຂົ້າມາວ່າ ລົດເພິ່ນຫັ້ນມີນ້ຳມັນຊຶມອອກແຕ່ໜ່ວຍກອງອາກາດ. ກ່ອນຊິໄປຮັບຊົມ ຝາກກົດໃຈ ກົດໄລ ກົດແຊ ບັນທຶກລາຍການໂປດເດີທຸກຄົນ. ນ້ຳມັນເຄື່ອງສາມາດເຂົ້າກອງອາກາດໄດ້ຈາກທາງນີ້ເນາະ. ມາເບິ່ງ ກວດເບິ່ງວ່າລົດຂອງເຈົ້າເດີ ມັນຈະມີທໍ່ໂຕນີ້ອອກຈາກຝາຄອບວາວ. ເຊິ່ງວ່າທໍ່ໂຕນີ້ມັນເປັນທໍ່ຫາຍໃຈ ເຊິ່ງວ່າມັນຈະລົງໄປຫາອັນທໍ່ອາກາດອີກເທື່ອໜຶ່ງເນາະ. ຖ້າວ່າໂຕນີ້ມັນເຫີຍອອກມາຫຼາຍຫັ້ນນະ ມັນເປັນອາຍອອກມາຫຼາຍຫັ້ນນະ ແລ້ວມັນຈະທັ່ງລົງໄປຫາໜ່ວຍກອງອາກາດ ຫາທໍ່ອາກາດເນາະ ແລ້ວໄປລົງຫາໜ່ວຍກອງອີກບາດໜຶ່ງ. ເຈົ້າລອງເອົາຄີມມາໜີບອັນນີ້ອອກແລ້ວຖອດເບິ່ງເນາະ ຕອນເຈົ້າຂີ່ອາວຮ້ອນໜ້ອຍໜຶ່ງ ວ່າອາຍມັນອອກຫຼາຍບໍ່. ຖ້າອາຍມັນອອກຫຼາຍນີ້ ອາຍມັນອອກຫຼາຍ ບາດນີ້ນີ້ ມັນມີໂອກາດຈັກລົງ. ຖາມຄືນອີກວ່າລົດເຈົ້າຫັ້ນໃຊ້ໄດ້ຈັກກິໂລແມັດແລ້ວເນາະ ໃຊ້ໄດ້ຈັກປີ ຊື້ມາປີໃດຫັ້ນນະ. ລອງກວດເບິ່ງເດີ ຂີ່ອາວຮ້ອນໜ້ອຍໜຶ່ງ ແລ້ວເປີດອັນນີ້ຂຶ້ນເບິ່ງ. ຄັນອັນນີ້ທັ່ງຄວັນບຸບໆໆໆ ເປັນຂະໂຫຍງ ແລ້ວກະແມ່ນກຽມເນາະ ກຽມເຮັດຈັກໃໝ່ ປະມານນີ້.